ປະທານຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຊ່ຽວຊານຈາກຄະນະກຳມະການກວດກາສູນກາງພັກ ແລະ ອົງການກວດກາລັດຖະບານຫວຽດນາມ ທີ່ມາຢ້ຽມຢາມ ແລະ ໃຫ້ກຽດມາປາຖະກະຖາເອກະສານບົດຮຽນຫວຽດນາມ ກ່ຽວກັບວຽກງານກວດກາພັກ, ກວດກາລັດ, ຕ້ານການສໍ້ລາດບັງຫຼວງ ແລະ ການຫັນເປັນທັນສະໄໝໃນວຽກງານກວດກາ ໃຫ້ກັບພະນັກງານກວດກາຂອງລາວໄດ້ຮັບຮູ້. ໃນວັນທີ 25 ພຶດສະພາ 2026 ທ່ານ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຫງວຽນ ດິງຮອກ ຮອງຫົວໜ້າກຸ່ມຮັບຜິດຊອບເຂດ 1 ຈາກຄະນະກຳມະການກວດກາສູນກາງພັກ ແລະ ຄະນະກຳມະການກວດກາລັດຖະບານຫວຽດນາມ ພ້ອມຄະນະ ໂອກາດມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 25 ຫາ 28 ພຶດສະພາ 2026. ໂອກາດນີ້ ທ່ານ ວັນໄຊ ພອງສະຫວັນ ໄດ້ສະແດງຄວາມຍິນດີຕ້ອນຮັບຄະນະຊ່ຽວຊານ ແລະ ໄດ້ສະແດງຄວາມຂອບໃຈຕໍ່ຄະນະຊ່ຽວຊານທີ່ໃຫ້ກຽດມາປາຖະກະຖາເອກະສານບົດຮຽນສາທາລະນະລັດສັງຄົມນິຍົມຫວຽດນາມ ກ່ຽວກັບວຽກງານກວດກາພັກ, ກວດກາລັດ, ຕ້ານການສໍ້ລາດບັງຫຼວງ ແລະ ການຫັນເປັນທັນສະໄໝໃນວຽກງານກວດກາ ໃຫ້ກັບພະນັກງານກວດກາຂອງຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ບັນດາກະຊວງ, ອົງການ ແລະ ທ້ອງຖິ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນີ້ ທ່ານ ວັນໄຊ ພອງສະຫວັນ ໄດ້ກ່າວຕື່ມອີກວ່າ ຫວັງຢ່າງຍິ່ງວ່າບັນດາທ່ານຈະນຳເອົາບົດຮຽນອັນມີຄຸນຄ່າຂອງຫວຽດນາມມາແບ່ງປັນໃຫ້ກັບພະນັກງານກວດກາຂອງລາວໄດ້ຮັບຮູ້ ແລະ ເຂົ້າໃຈ, ສາມາດນຳມາໝູນໃຊ້ເຂົ້າໃນການເຄື່ອນໄຫວວຽກງານກວດກາຂອງລາວໃນຕໍ່ໜ້າ. ພ້ອມນີ້ ທ່ານ ຫງວຽນ ດິງຮອກ ໄດ້ສະແດງຄວາມຂອບໃຈທີ່ໄດ້ໃຫ້ກຽດຕ້ອນຮັບຄະນະຊ່ຽວຊານຢ່າງອົບອຸ່ນໃນຄັ້ງນີ້. ການເດີນທາງມາຢ້ຽມຢາມຂອງຄະນະຊ່ຽວຊານຄັ້ງນີ້ ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບຂອງສອງພັກສອງລັດ ລາວ-ຫວຽດນາມ, ເວົ້າລວມເວົ້າສະເພາະ ກໍຄືສອງອົງການກວດກາພັກ ແລະ ລັດ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ມີຜົນສຳເລັດຫຼາຍຂຶ້ນກວ່າເກົ່າ. ພ້ອມນີ້ຝ່າຍຫວຽດນາມຈະພະຍາຍາມຖອດຖອນບົດຮຽນທີ່ມີໃຫ້ກັບພະນັກງານກວດກາຂອງລາວໃຫ້ໄດ້ຫຼາຍເທົ່າທີ່ຈະຫຼາຍໄດ້, ເທົ່າທີ່ຈະເຮັດໄດ້.